ຂໍຈະເລີນພອນທ່ານຜູ້ຟັງ. ມື້ນີ້ສາມະເນນບຸນມີຈະໄດ້ພາທຸກທ່ານໄປຊົມບັນຍາກາດຢູ່ແຖວເທິງພູ. ວັດແຫ່ງນີ້ເປັນວັດທີ່ຕັ້ງມາໄດ້ຫຼາຍປີແລ້ວ, ໂດຍພາຍໃຕ້ການນຳພາສ້າງຂອງຍາພໍ່ບົວພາ ຈັນຕະລິໂຍ, ເຊິ່ງເພິ່ນໄດ້ນຳພາສ້າງມາຫຼາຍປີແລ້ວ ແລະ ທີ່ນີ້ຍັງມີເນື້ອທີ່ທີ່ກວ້າງຂວາງພໍສົມຄວນ ເໝາະແກ່ການສ້າງ. ເຊິ່ງໃນມື້ນີ້ພວກເຮົາຈະໄດ້ພາທ່ານຍ່າງເລາະຊົມເບິ່ງວິວຕ່າງໆ, ບໍ່ວ່າຈະເປັນຂ້າງໜ້າ ຫຼື ຂ້າງຫຼັງ. ທີ່ທີ່ເຮົາກຳລັງຍ່າງໄປຢູ່ນີ້ແມ່ນທາງທິດຕາເວັນອອກຂອງວັດ, ຕາເວັນອອກສຽງເໜືອເນາະ, ໂດຍການນຳພາຂອງສາມະເນນຫຼ້ານ້ອຍ. ເພິ່ນໄດ້ໄປປະຈຳຢູ່ ນະ ວັດແຫ່ງນັ້ນໄດ້ປະມານ 3 ມື້ກວ່າແລ້ວ. ວັດແຫ່ງນີ້ມີເນື້ອທີ່ກວ້າງຂວາງພໍສົມຄວນ ແລະ ຈຸດທີ່ເຮົາຢືນ ນະ ຈຸດໆນີ້ແມ່ນຍັງບໍ່ແມ່ນຈຸດທີ່ສູງທີ່ສຸດຂອງວັດ. ດຽວເຮົາຈະຂຶ້ນໄປອີກສັກໜ້ອຍ ເພາະວ່າຈະມີພະ ຫຼືວ່າມີໂບດອາຮາມຕັ້ງຢູ່ ນະ ຈຸດທາງເທິງ, ເຊິ່ງວ່າວັດແຫ່ງນີ້ຈະເປັນບ່ອນທີ່ມີພະລານຫີນທີ່ໃຫຍ່ຫຼາຍຈຸດ ແລະ ສິ່ງທີ່ສຳຄັນກໍຄືຈຸດທີ່ເຮົາກຳລັງຈະຍ່າງໄປນີ້ເນາະ ແມ່ນຈຸດທີ່ມີພະລານຫີນຂະໜາດໃຫຍ່ພໍສົມຄວນເທົ່າທີ່ຈະເຫັນມາ. ມີຈຳນວນຢູ່ສາມກ້ອນເທິງແຕ່ລະກ້ອນ, ເຊິ່ງວ່າຈຸດທີ່ເຮົາຢືນຢູ່ນີ້ເປັນຈຸດສິ້ນສຸດຂອງຄວາມສູງ ແລະ ເມື່ອເຮົາງອຍຢູ່ນີ້ ເຮົາຈະແນມເຫັນທິວຕ່າງໆໄດ້ຢ່າງຊັດເຈນ, ບໍ່ວ່າຈະເປັນໝູ່ບ້ານຄົນ ຫຼືວ່າຈະເປັນບູຮານະສະຖານຂອງວັດພະທາດເຈດີ ແລະ ກຸຕິຕ່າງໆ. ສ່ວນດ້ານໜ້າຂອງວັດຈະເປັນບັນໄດ ແລະ ອ້ອມຮອບດ້ວຍຮົ້ວທີ່ມີພະຍານາກຍາວລົງໄປສອງໂຕຄຽງກັນ. ສ່ວນວ່າດ້ານໜ້າຈະເປັນພະຍານາກທີ່ມີຂັ້ນໄດດຽວ ແລະ ຂຶ້ນໄປຈະແບ່ງອອກເປັນສອງທາງແຍກ ເພື່ອສະດວກແກ່ການຂຶ້ນລົງຂອງປວງຊົນທີ່ເຂົ້າມາໃນວັດ. ດັ່ງນັ້ນ, ສາເຫດທີ່ເພິ່ນສ້າງພະຍານາກໄວ້ ກໍເພື່ອໃຫ້ຄົນທີ່ຜ່ານມາໄດ້ເບິ່ງໄດ້ເຫັນ, ເພາະວ່າວັດແຫ່ງນີ້ແມ່ນຕິດຢູ່ເສັ້ນທາງຫຼັກ ຢ່າງເສັ້ນທາງເລກ 10